ຫາມາເຮັດດອກໄມ້ວັນພະ ດອກໄມ້ວັນສິນ ດອກໄມ້ໄຫວ້ພະທຸກຄົນ ດອກໄມ້ບູຊາເນາະ. ແຕ່ກ່ອນກໍງົງເພິ່ນເຮັດຈັ່ງໃດ ຮູ້ແລ້ວມື້ນີ້ທຸກຄົນເລີຍມາແຊໃຫ້ທຸກຄົນໄດ້ເບິ່ງງາມໆແບບນີ້ເລີຍ ເຮັດງ່າຍໆ. ເກັບດອກໄມ້ສາມດອກທຸກຄົນ ໂຕນີ້ເຮົາຈະເຮັດເປັນດອກໄມ້ສາມດອກເດີທຸກຄົນເດີເນາະ ຈະເປັນສີໃດກໍໄດ້ ແລ້ວກໍມາຕັດກ້ານມັນອອກທຸກຄົນ ແລ້ວກໍກຽມໄມ້ສຽບລູກຊີ້ນທຸກຄົນ ໄມ້ສຽບລູກຊີ້ນ ໄມ້ປີ້ງລູກຊີ້ນຫັ້ນແຫຼະເນາະ ກໍຈະມາສຽບດອກໄມ້ລຽນກັນສາມດອກແບບນີ້ເລີຍທຸກຄົນ. ແຕ່ກ່ອນກໍງົງຢູ່ໄດ໋ວ່າເພິ່ນເຮັດແນວໃດ ໂອ້ ເພິ່ນເຮັດແບບນີ້ນີ້ເນາະ ຊີ້ນະ ຮູ້ແລ້ວກໍເຮົາມາເຮັດເລີຍທຸກຄົນເນາະ ສຽບເຂົ້າໄປ ແປງໃຫ້ມັນທ່ຽງກັນເຊິ່ງກັນ ເອົາດອກນ້ອຍດອກໃຫຍ່ແລ້ວແຕ່ຄວາມມັກທຸກຄົນເນາະ ແຕ່ວ່າໃຫ້ເປັນດອກໄມ້ໄຊດຽວກັນຊະເນາະ ຂະໜາດດຽວກັນ ຄັນໃຫຍ່ກໍໃຫຍ່ລ້ວນ ຄັນນ້ອຍກໍນ້ອຍລ້ວນຫັ້ນນະ ແຕ່ກໍເປັນດອກກາງຂຶ້ນໄປຫາດອກໃຫຍ່ ມັນຈຶ່ງງາມເດ້ທຸກຄົນເດ້. ແລ້ວກໍກຽມໃບເຕີຍທຸກຄົນ ໃບເຕີຍໂຕນີ້ເຮົາໃສ່ຫ້າໃບທາງເທິງທຸກຄົນເນາະ ເຫັນບໍ່? ໃບທຳອິດຈະເອົາໄວ້ເທິງໝູ່ ແລ້ວກໍຊ້ອນທາງຂ້າງຫັ້ນນະ ຊ້ອນລົງລຸ່ມ ຊ້ອນລົງລຸ່ມທຸກຄົນເດີເນາະ. ໂຕທາງຫຼັງກໍຊ້ອນເຂົ້າໄປລົງລຸ່ມ ແບບບໍ່ໄດ້ແປະທາງໜ້າ ຈະແປະທາງຫຼັງນະທຸກຄົນເນາະ. ທາງຂ້າງ ແຕ່ລະຂ້າງຫັ້ນສອງ ເຄິ່ງກາງໜຶ່ງເນາະ. ສຳລັບໂຕທີ່ເຮົາຈະເອົາໃສ່ໂຊຊັ້ນຊະ ເອົາພັບໄດ້ແບບນີ້ແລ້ວທຸກຄົນ ດອກໄມ້ໃສ່ເລີຍທຸກຄົນ ກໍມັກແບບໃດກໍໃສ່ທຸກຄົນເນາະ. ອັນ ຈົ່ງໃບເຕີຍໄວ້ສັ້ນບໍ່ຍາວຫັ້ນນະ ກໍຕື່ມໃບໜຶ່ງ ໃບເຕີຍນະ ມາພັບ ພັບເຄິ່ງ ແລ້ວກໍແປະໃສ່ ຊິແລ້ວໄດ໋ທຸກຄົນນີ້ນະ. ຫຼັງຈາກນັ້ນກໍຫຳທຸກຄົນ ຫຳໃບເຕີຍເນາະ ລິ້ວເຂົ້າມາ ແລ້ວກໍເອົາຢາງຮັດ ສ່ຳນີ້ກໍຖືວ່າເປັນອັນແລ້ວທຸກຄົນ. ຖ້າວ່າໃຜມັກຍາວ ໂຕນີ້ເຮົາເຮັດຊົງຍາວທຸກຄົນເນາະ ມັກກ້ານຍາວໆຫັ້ນນະ ເພິ່ນວ່າເຮັດຍາວເທົ່າໃດແຮ່ງຊິໄດ້ຢູ່ສູງເທົ່ານັ້ນ ວ່າຊັ້ນເດເນາະ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະ ກໍຈະໄດ້ແບບນີ້ໄປເລີຍທຸກຄົນ. ເຫັນບໍ່ ເຂົາເຈົ້າເຮັດຂາຍຫັ້ນນະ ໄດ້ຂາຍດີໆ ແລ້ວກໍພາກັນງົງຕອນນັ້ນຫັ້ນນະ ວ່າເຮັດແນວໃດ ວ່າເຮັດຈັ່ງໃດດອກໄມ້ສາມດອກຄືວ່າລຽນກັນດີແທ້. ເຮົາໄປລອງເຮັດຫັ້ນນະ ເຮັດບໍ່ເປັນ ເອົາດອກໄມ້ສາມດອກມາຈຸ້ມກັນ ເຮັດບໍ່ເປັນ. ສຸດທ້າຍເພິ່ນຕັດກ້ານອອກ ແລ້ວກໍເອົາໄມ້ສຽບທຸກຄົນເນາະ ແບບນີ້ເປັນດອກໄມ້ວຽນທຽນ ດອກໄມ້ໄຫວ້ພະ ດອກໄມ້ວັນພະ ບູຊົງບູຊາຫຍັງຕ່າງໆ ທຸກຄົນ ເອົາລອງໄປເຮັດເອົາເບິ່ງເດີ.